ສະບາຍດີ ສະບາຍດີທ່ານຜູ້ຊົມ. ເປີດຄລິບມາທີ່ບ້ານນ້າສາວເນາະ, ມື້ນີ້ເພິ່ນເຊີນເຮົາມາກິນເຂົ້າ. ຕອນນີ້ແມ່ນເຂົ້າທ່ຽງເນາະ. ເຮົາກໍມາຮອດບ້ານເພິ່ນແລ້ວ ຢູ່ທີ່ບ້ານໜອງແຕ່ງເນາະ. ມື້ນີ້ເພິ່ນເຮັດອາຫານສູ່ກິນ ປາທິໂທ ເຕັມໂຕະເຕັມພາ. ເບິ່ງ ເຮົາມາເບິ່ງນຳກັນເດີວ່າມີຫຍັງແດ່ເນາະ. ໄປຖ່າຍເດີ ມີກະທິຢູ່ພຸ້ນເດີ. ນີ້ແມ່ນນ້າສາວປານີເນາະ. ສະບາຍດີເດີ ມາເດີ ມາເດີ ມາຢາມເມືອງລາວເດີ. ເອົາ ນ້າສາວ ອັນແນະນຳແດ່ ມື້ນີ້ມີອາຫານຫຍັງແດ່? ໂອ້ ມີຫຼາຍແນວເດ້ ແກງໜໍ່ໄມ້ ແໜມເຂົ້າ ຂົ້ວກົບ ປີ້ງຊີ້ນໝູ ຕົ້ມປາແຊລມອນ ແລ້ວກະມີກະທິເດີ. ຍັງມີກະທິອີກເນາະ. ນີ້ ຫຼາຍ ແກງໜໍ່ໄມ້ ຂົ້ວກົບເພິ່ນ ປີ້ງເອົາ ເຂົາບໍ່ຢາກທອດ ເພິ່ນເຮັດເອງເພິ່ນເນາະ. ອັນນີ້ກໍແໜມ ໂອ້ ກໍໄອ້ນອນໄດ້ເຮັດຈີ່ມັນມາ ໃຊ່ ປາທິໂທ ເຮັດແຊບ ອາຫານເຕັມໂຕະ. ຄົນເຮົາກໍ ເຂົາວ່າຊິໂທຫາລາວ ເຂົາກໍຄ້ານແຕ່ຫຍັງ ແຂກຄົນນີ້ມາ ຫ້າຄົນນີ້ເນາະ ເຮົາເນາະ. ຄ່ອຍໆກິນ ແລ້ວກໍຄ່ອຍລົມກັນໄປເນາະ. ເຮົາກໍຫາກັນມາຮອດ. ອຸ້ຍ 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 ສະບາຍດີກ້ອງແດ່ລູກ ສະບາຍດີທ່ານຜູ້ຊົມແດ່. ສະບາຍດີ ສະບາຍດີ ກິນເຂົ້ານຳກັນເດີ ວ່າລູກເອີຍ. ຢ່າໄປໃກ້ເນາະ. ອ້າວ ແຊບໆເດີເນາະທຸກຄົນ. ແຈ່ວແຊບໆເດີ ແຈ່ວ. ອັນນີ້ກໍເປັນເທື່ອທຳອິດທີ່ໄດ້ມາຢ້ຽມມາຢາມເຮືອນເພິ່ນເນາະ, ບໍ່ໄດ້ພົບເພິ່ນກະຫຼາຍປີແລ້ວເນາະ. ເຮົາຫາກິນກົບບໍ່ລູກ? ກິນກົບບໍ່? ກຳລັງລົງມື ເອົາໄມ້ມາກິນເຂົ້ານຳ. ເອົາມານະ ແກງໜໍ່ໄມ້. ຊິມແກງໜໍ່ໄມ້ເນາະ. ໃຫ້ເພິ່ນກິນກ່ອນເນາະ, ເຮົາກໍຍັງບໍ່ທັນຫິວປານໃດ ຄ່ອຍໆກິນ. ດຽວຊິຖ້າກິນແໜມ. ລະວັງຕົກ. ໂດຍ. ເອົາ ລົງມືເລີຍ. ຊີມຂົ້ວກົບເພິ່ນເນາະ. ກິນໂຕທີ່ມັນຫາຍາກໆນີ້ແຫຼະ. ຢູ່ພຸ້ນກົບບໍ່ໄດ້ມີເປັນໂຕແບບນີ້ເດ້ ເພິ່ນມີແຕ່ເຮັດເປັນຂາ. ສະບາຍດີລະບ່າວນະ. ບ່າວເນາະ. ລີມາກິນເຂົ້ານຳກັນ. ເອົາໂທລະສັບໄປອອກ. ຢູ່ທາງພຸ້ນນະ ເພິ່ນຂາຍແຕ່ເປັນຂາແບບນີ້ເນາະ, ເປັນໂຕໆແບບນີ້ບໍ່ມີເນາະ. ເອົາບໍ່? ກະດົນໆກະໄດ້ຊື້ເທື່ອ. ຂໍໂທດ ມັນຊິໄຕ່ໄປ. ອ້າວ ໄດ້ເຫັນແຈ້ງແລ້ວບັດນີ້. ໂອ້ຍ ຖ່າຍຮູບມັນກໍບໍ່ແຈ້ງເນາະ. ໂດຍ. ອັນນີ້ຂອງໃໝ່ ຂົ້ວກົບເພິ່ນ. ຖ້ວຍນ້ອຍ ເອົາເຂົ້າ ໂອ້ ລູກຊາຍນາງຕຸ່ນ. ນາງຕຸ່ນໄດ້ຫຼານເນາະ ໄດ້ຫຼານ. ສົ້ມປາແຊລມອນເນາະ ຊີມເບິ່ງເນາະ ເພິ່ນເຮັດເອງ. ແຊບ ແຊບນະ. ຄັນຮູ້ຈັກເຮັດຢູ່ຝຣັ່ງກໍຂາຍດີເດ້. ເຮັດເປັນ ເຮັດເປັນຍັງຂາຍດີ. ຍາກນະ ສົ້ມປາ. ຍາກເດ້ ແພງເດ້. ແພງນະ ປາມັນກໍແພງເດ້. ໂອເຄ ຕອນນີ້ເຮົາກໍຊິພັນແໜມເນາະ ແໜມທ່າເດື່ອ ມັນໜີມືເຈົ້າເດີ ໃສ່ສົ້ມ ເດີ ໂອ້ ລູກ ໂອ້ ໂອ້. ເພິ່ນມີໃສ່ປີເນາະ ໃສ່ຜັກ ຜັກຂາວທອງ. ມັນມີຫາຍເດີເດ້ ພັນ ບໍ່ໃສ່ໝາກເຜັດດອກເນາະ ທຳມະດາກໍຢາກໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ ໝາກເຜັດ. ກໍມີຖົ່ວດິນ ປຶບ ແຊບເນາະ. ເຮົາກໍຊີມໄປແຕ່ລະເຍືອງເນາະ ຢ່າງລະໜ້ອຍ ໃຫ້ມັນໄດ້ຄົບ ອາຫານເພິ່ນມັນຫຼາຍຢ່າງເນາະ. ຈັກໜ້ອຍແມ່ນຊິມີ ຕໍ່ໄປແມ່ນມີກະທິເນາະ. ມາເບິ່ງໝາກເພັ້ຍເພິ່ນ ໄດ້ມາແຕ່ໃສນະສາວ? ຊື້ມາແຕ່ຕະຫຼາດບໍ່? ຊື້ ເພິ່ນຂາຍໂລເທົ່າໃດນີ້? ໂລໜຶ່ງ 70 ໂລໜຶ່ງ 70 ເດີພີ່ນ້ອງ ໝາກຂຽບ ໝາກຂຽບໜັງ ໝາກຂຽບໜັງເນາະ ກຳລັງງາມ. ໂລໜຶ່ງ 70,000 ກີບ ກໍປະມານ 3 ເອີໂຣ 50 ເນາະ ປະມານນີ້ ເຮົາໄລ່ຄ່າວໆໃຫ້ຟັງ 3 ເອີໂຣ ປະມານນີ້. ກໍຊິຊື້ມາໂຕດຽວ ແຕ່ວ່າຢູ່ຝຣັ່ງຫັ້ນບໍ່ຄ່ອຍມີເນາະ ແບບນີ້ ມີແຕ່ແບບໝາກຂຽບຝຣັ່ງ ໜ່ວຍໃຫຍ່ໆ ຫັ້ນ ອັນນີ້ໝາກຂຽບລາວ. ວ່າຊິກິນໝີ່ກະທິ ຄືຊິບໍ່ລອດເນາະ ເພາະວ່າອີ່ມແຮງ. ກິນອັນນີ້ນະ ກິນໂຕນີ້ຫຼາຍກວ່າເນາະ ແໜມເຂົ້າເພິ່ນ. ໝີ່ກະທິເຮົາໄດ້ຊີມແລ້ວເນາະ ເພາະວ່າຕອນເມືອສະຫວັນນະເຂດເພິ່ນກະເຮັດມາໃຫ້ເຮົາກິນຢູ່ເຮືອນເດ້ ເຮົາໄດ້ຊີມແລ້ວ. ເປັນຈັ່ງໃດທາງນີ້ ອີ່ມແລ້ວບໍ່? ອີ່ມແຮງ. ເພິ່ນໄດ້ກິນຂອງຫວານແລ້ວເນາະ ແມ່ເຮົາກໍເລີ່ມກິນຂອງຫວານລະ. ເຮົາກໍຊິເອົາໜ່ວຍໜຶ່ງເນາະ ໝາກຂຽບ ເປັນຕາແຊບ. ຂອບໃຈ. ບໍ່ໄດ້ປູກໄວ້ບໍ່ຢູ່ເຮືອນໝາກຂຽບ? ປູກຢູ່ເຮືອນຫຼັງນັ້ນພຸ້ນຢູ່. ປູກຢູ່ເຮືອນໃນຢູ່ ມີ ມີໝາກຂຽບ ບໍ່? ໝາກຂຽບ ຢູ່ນີ້ບໍ່ໄດ້ປູກ. ໂອ້ຍ ຜູ້ຢູ່ເດ້ ຄ່ຳກໍບໍ່ໄດ້ຮອດເຮືອນ ມື້ໃດກໍ 7-8 ໂມງ. ໄປເຮືອນຍາມ ປູກກໍມັນຄືຊິຕາຍຊິ. ບໍ່ ເຮືອນນ້ອງຢູ່ນີ້ນະ ແຕ່ກ່ອນຢູ່ຫຼັງນັ້ນ ບໍ່ໄດ້ມາປູກ. ເຂົາກໍຊິຖ້າຕອນມັນສຸກນີ້ແຫຼະເນາະ ເຂົາຊິມາສອຍເນາະ. ຕອນປູກນີ້ກໍຍັງທຳມະດາຢູ່ ບັດຕອນມັນຕີຕານີ້ແຫຼະເນາະ. ເຈົ້າຂອງຢູ່ໃສເນາະ? ເຈົ້າຂອງບໍ່ຢູ່ແລ້ວ ເສັດແລ້ວ. ເຈົ້າເກັບໄປບົ່ມກ່ອນລະ. ຂອງບໍ່ໄດ້. ນັ້ນຕຳຫຼັງຍາຍກັນຢູ່ກິໂລລະໜຶ່ງ. ຮູ້ຈັກນຳ. ບ່ອນນີ້ເປັນອັນບ້ານຫຼັງໃໝ່ຂອງເພິ່ນເນາະ ເຮົາບໍ່ໄດ້ເຄີຍມາຈັກເທື່ອ ຫາກະໄດ້ມີໂອກາດມາເທື່ອນີ້ແຫຼະ ເພິ່ນເຊີນມາກິນເຂົ້າບ້ານ. Baby toi, baby toi, où es-tu? Je suis là, je suis là. ນີ້ແມ່ນນ້າສາວ ແລະແມ່ນສາມີເພິ່ນເນາະ ນ້າບ່າວນົນ. ລູກຊາຍເພິ່ນ ເພິ່ນມີລູກຊາຍຜູ້ໜຶ່ງເນາະ ແຕ່ບໍ່ໄດ້ພໍ້ກັນຊ້ຳມື້ນີ້ ເພິ່ນອອກໄປວຽກ ກໍເລີຍໄດ້ກິນເຂົ້ານຳກັນຫ້າຫົກຄົນເນາະ. ມືດບໍ່ມືດພາກັນໄຕ່ ບໍ່ໄດ້ໄຕ່ໄຟ ລືມວ່າຊິໄຕ່ໄຟ. ຫວານ ຫວານໝາກຂຽບ. ຫວານອັນນີ້ຍັງຫວານແຮງ ຫວານພໍດີ ມັນບໍ່ມີຊ້ຳຈັກນິດ ເນາະ ບໍ່ຊ້ຳນະ. ໂອ້ຍ ຫວານແຮງ ບໍ່ຊ້ຳ. ນ້າສາວເບີຍເມຍຈັ່ງຊີ້ລະ ເອົາເຂົ້າຕູ້ດຳ ເຂົ້າຕູ້ເຢັນດຳເບິດເດ້ນີ້. ແມ່ນແຫຼະ. ຄັນຊື້ມາຫຼາຍກິນບໍ່ທັນນີ້ກໍດຳເນາະ. ບໍ່ທັນໄດ້ສຸກຄັກຫັ້ນນະ. ໂດຍ ຍັງແຂງໆໜ້ອຍໜຶ່ງ ມາມື້ນີ້ວ່າຊ້ຳເຂົ້າສຸກ. ແຊບໆ ພໍດີໝາກຂຽບໜັງ. ດົນໆຊິໄດ້ກິນເນາະ. ທາງພຸ້ນແຫຼະເພິ່ນຫາຊື້ກໍບໍ່ມີ. ຕົວສີຂຽວ. ຍາມອັນໝາກຖົ່ວລຽນກະ ເຂົາເຈົ້າກໍໄປຂາຍ ກໍຂາຍເປັນໜ່ວຍ ກໍແພງຢູ່ເດ້. ມາເບິ່ງດູ. ມານີ້ເຫັນເພິ່ນບໍ່ຢາກ ໝາກຖົ່ວລຽນຫັ້ນນະ. ໝົດພີ່ນ້ອງຂ້ອຍມາກິນແທ້ກິນວ່າ ຊື້ໃຫ້ເປັນ ມາເບິ່ງດູ. ຊື້ໃຫ້ກິນເປັນໜ່ວຍພຸ້ນ. ແມ່ງົງ ປາດໂທ້ ມາແຕ່ຝຣັ່ງກໍກິນຢາກແລ້ວກິນເປັນໜ່ວຍ. ຖົ່ວລຽນກິນຜູ້ດຽວໜ່ວຍໜຶ່ງ. ຂ້ອຍກິນໝາກຖົ່ວລຽນບໍ່ຢາກເລີຍ ເປັນວິນ. ຫອມເດ້. ມັນຄືແຂວຕົວນີ້ຫອມ ເນາະ. ເຮົາມັກມັນກໍແຊບ ມັນກໍຫອມເນາະ. ຜູ້ບໍ່ມັກກໍວ່ານັ້ນ ກິ່ນມັນແຮງ. ກິນໝາກ ບໍ່ແມ່ນ ມັນກໍຊີມແລ້ວ ເນື້ອມັນເປັນຈັກມັນ ຄືບໍ່ ລຶ້ງບໍ່ເຄີຍມັນຄື. ແລ້ວເພິ່ນເມືອແລ້ວນະ. ເມືອແລ້ວເດ້ ເມືອແລ້ວໂທມາຂອບໃຈ ເວົ້າທັງໄຫ້ງົງ. ເພິ່ນວ່າອັນພໍ່ແມ່ຕາຍເບິດ ເອື້ອຍອ້າຍຕາຍເບິດ. ໃຜ? ລຸງວົງ ຄືນອກກ້ານກະຕຸນ ຍັງແຕ່ລູກແຕ່ຫຼານ ຢ້ານບໍ່ມີຜູ້ເວົ້ານຳ. ພາເພິ່ນໄປຫຼິ້ນໄປທ່ຽວ. ເພິ່ນຢູ່ໃສກໍ ອາເມລິກາບໍ? ຢູ່ຝຣັ່ງ ຢູ່ແລນ ແລນ ເມືອງແລນ. ແລນ ທາງເໜືອ. 6 ຊົ່ວໂມງໄດ້ແຕ່ປາຣີໄປເນາະ. ຫຶ? ຄົນບ້ານນີ້ກົບຢູ່. ໂອ້ ວ່າຊິໄດ້ໄປອັນ ຢູ່ທາງແຖວນະ ມີອັນ ພີ່ນ້ອງຄົນຮູ້ຈັກກັນຢູ່ຫັ້ນ. ເມືອງງາມຢູ່ເລີຍ. Rennes, oui, Rennes, Rennes. ບໍ່ໄດ້ຈັ່ງໄປລູກ ໄປຢາມປາກົບຢູ່ຫັ້ນ. ໂອເຄ ຕອນນີ້ເຮົາກະກິນອີ່ມແລ້ວເນາະ ໝາກໄມ້ກະໄດ້ກິນແລ້ວເນາະ. ໂອ້ຍ ສະອອນໝາກຂຽບເພິ່ນເດີ ແຊບຫຼາຍເນາະ. ເຮົາກະໄດ້ກິນໜ່ວຍໜຶ່ງ ແຕ່ວ່າກິນຫຼາຍກະບໍ່ໄດ້ເນາະ ໜ່ວຍໜຶ່ງພໍໄດ້ຊີມຫັ້ນນະ. ອາຫານເພິ່ນກະຍັງເຕັມໂຕະເດີນີ້. ຂໍໂທດບາງອັນທີ່ບໍ່ງາມກະຖ່າຍໃຫ້ເບິ່ງເນາະ ແຕ່ວ່າໂຕນີ້ແຊບຫຼາຍເນາະ. ເສຍດາຍຍັງບໍ່ໄດ້ກິນນ້ຳໝີ່ກະທິເພິ່ນ ແຕ່ວ່າເຮົາໄດ້ຊີມແລ້ວເນາະ ເພິ່ນເຮັດແຊບຫຼາຍ. ເຮົາຍັງບອກວ່າ ເອີ ຄັນມີໃຜຮັບອໍເດີກະເຮັດເດີວ່າ ນ້າສາວເພິ່ນນັ້ນບຳນານແລ້ວເດ້ ເພິ່ນກະວ່າງໆເນາະ ເຮັດອາຫານສູ່ພີ່ສູ່ນ້ອງກິນ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີເນາະ. ຝາກຕິດຕາມຊ່ອງຂອງເຮົາແດ່ເນາະ. ອັນໃດທີ່ວ່າເວົ້າບໍ່ຖືກໃຈບໍ່ມ່ວນກະຕຳໜິຕິຊົມໄດ້ເດີເນາະ ຫຼືວ່າມີຄຳແນະນຳຫຍັງຕ່າງໆ ກະຂຽນເຂົ້າມາຫາກັນແດ່ເນາະ ພໍໄດ້ລົມໄດ້ເວົ້າກັນ. ແລ້ວກະເຮົາກະເຮັດຊ່ອງໃໝ່ແດ່ ກະຍັງບໍ່ໄດ້ເກັ່ງ ປະສົບການຍັງບໍ່ທັນຫຼາຍເນາະ. ແລ້ວກະຊ່ວງນີ້ມີເວລາໄດ້ມາທ່ຽວເມືອງລາວ ເຮົາກະໄດ້ຖ່າຍບາງສ່ວນ ໂຕໃດທີ່ເຮົາໄດ້ໄປເລາະກະໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ໂອເຄ ມື້ນີ້ເຮົາກະ ນະຕອນນີ້ກະຊິຂໍປິດຄລິບໄວ້ເນາະ ແລ້ວກະຖ້າຊົມຄລິບຕໍ່ໄປເນາະ. ບາຍບາຍເດີ ສະບາຍດີ.